ບາງຄັ້ງນີ້ຂ້ອຍກໍແອບຄິດຢູ່ໃດ໋ ຖ້າຫາກວ່າມື້ນັ້ນບໍ່ເກີດອຸບັດຕິເຫດນີ້ ມື້ນີ້ຂ້ອຍຍັງຍ່າງໄດ້ນີ້ ຊີວິດຂ້ອຍຕອນນີ້ຊິເປັນແບບໃດນໍ? ຂ້ອຍຄືຊິຍ່າງໄປໃສມາໃສໄດ້ເອງ, ຢາກໄປໃສກໍໄປ, ຢາກເຮັດຫຍັງກໍເຮັດ, ບໍ່ຕ້ອງໃຫ້ໃຜມາຄອຍຊ່ວຍເຫຼືອໃນຫຼາຍໆເລື່ອງ, ກໍໄດ້ແຕ່ຄິດລະເນາະ. ແຕ່ວ່າຄວາມຈິງມັນກໍຄືຄວາມຈິງເນາະທຸກຄົນ. ຄວາມຈິງເຮົາຍ້ອນເວລາກັບໄປບໍ່ໄດ້ເນາະ, ແກ້ອີ່ຫຍັງບໍ່ໄດ້ແລ້ວ. ທຸກມື້ນີ້ຂ້ອຍຕ້ອງໃຊ້ຊີວິດຢູ່ເທິງລົດເຂັນ, ຢູ່ເທິງລໍ້. ບາງສິ່ງບາງຢ່າງທີ່ຄົນອື່ນເຮັດໄດ້ງ່າຍໆ, ແຕ່ສຳລັບເຮົານີ້ ກ່ອນຊິແລ້ວອັນໜຶ່ງ ແລ້ວອັນສອງ ມັນບໍ່ແມ່ນເລື່ອງງ່າຍໆເລີຍເນາະ. ເວົ້າຕົງໆເລີຍ, ມັນກໍມີບາງມື້ຫັ້ນແຫຼະທີ່ເຮົານ້ອຍໃຈ. ບາງມື້ກໍຕັ້ງຄຳຖາມວ່າ ເປັນຫຍັງເລື່ອງແບບນີ້ຄືເກີດຂຶ້ນກັບເຮົາ? ມີບາງຄັ້ງບາງອາລົມຫັ້ນນະ ທີ່ວ່າເຫັນຄົນອື່ນຍ່າງໄປໃສມາໃສໄດ້ດ້ວຍຕົວເອງຢ່າງທີ່ອິດສະຫຼະ. ຂ້ອຍກໍຍັງອົດຄິດບໍ່ໄດ້ຢູ່ວ່າ ຖ້າເຮົາຍ່າງໄດ້ຄືເຂົາກໍໜ້າຈະດີເນາະ, ໄປໃສມາໃສກໍໜ້າຈະສະດວກສະບາຍ. ຄິດໆໄປຕ່າງໆນານາ, ຈິນຕະນາການໄປເນາະທຸກຄົນ, ພໍໃຫ້ມີຄວາມສຸກ, ພໍໃຫ້ກຳລັງໃຈຕົວເອງ. ຄິດໄປຈົນເພີນເມື່ອຍ ແລ້ວກະກັບມາຢູ່ໃນຄວາມເປັນຈິງ. ແຕ່ຄິດໄປອີກມຸມໜຶ່ງທຸກຄົນ, ເຖິງວ່າຊີວິດເຮົາຊິເປັນແບບນີ້, ເຮົາຈະເຈີເລື່ອງໂຊກຮ້າຍແບບນີ້ເນາະ, ຢ່າງໜ້ອຍໆຂ້ອຍຍັງມີຄວາມສຸກດີທີ່ວ່າຍັງມີຄອບຄົວທີ່ຢູ່ຄຽງຂ້າງເນາະ. ມື້ໃດທີ່ວ່າຂ້ອຍຮູ້ສຶກວ່ານ້ອຍໃຈບໍ, ມື້ໃດທີ່ຮູ້ສຶກວ່າເມື່ອຍ ແລ້ວກະທໍ້, ກໍຍັງມີຄອບຄົວທີ່ຄອຍເປັນກຳລັງໃຈ ແລ້ວກະຢູ່ຄຽງຂ້າງເນາະ, ກໍຍັງມີຄວາມສຸກດີໃນມຸມນີ້ເນາະທຸກຄົນ. ກຳລັງໃຈຈາກຄອບຄົວເປັນສິ່ງທີ່ສຳຄັນທີ່ສຸດ, ແຕ່ສິ່ງທີ່ສຳຄັນເຮົາກໍຕ້ອງເຂັ້ມແຂງ, ເຊື່ອໝັ້ນໃນຕົວເອງ, ເຊື່ອໝັ້ນໃນສັກກະຍະພາບທີ່ຕົວເອງມີ. ຂ້ອຍເຊື່ອໃນຕົວເອງຢູ່ແລ້ວ. ອັນຄວາມຈິງແລ້ວນີ້ ຂ້ອຍອາດຈະເຮັດຫຍັງບໍ່ໄດ້ຫຼາຍຄືຄົນອື່ນເນາະ, ແຕ່ຄືວ່າຫັ້ນແຫຼະ ເຮົາຕ້ອງເຊື່ອໝັ້ນໃນຕົວຕົນຂອງເຮົາ. ເພາະສະນັ້ນແລ້ວ ຂ້ອຍຊິມານັ່ງເສຍໃຈບໍ່ໄດ້ເນາະທຸກຄົນ, ກໍຕ້ອງໄດ້ຕໍ່ສູ້ໄປ. ເຮົາເປັນແບບນີ້ແລ້ວ ເຮົາປ່ຽນແປງໂຊກຊະຕາຫຍັງບໍ່ໄດ້ແລ້ວເນາະ. ສິ່ງທີ່ເຮັດໄດ້ໃນຕອນນີ້ກໍຄືຍອມຮັບຄວາມຈິງ ແລ້ວກໍສູ້ຕໍ່ໄປ. ຢ່າງໜ້ອຍໆກໍຍັງມີຄອບຄົວຄືວ່າຫັ້ນແຫຼະເນາະ. ພິການຂາ, ຂາຍ່າງບໍ່ໄດ້, ແຕ່ເຮົາກໍຍັງມີສອງມື, ຍັງມີມັນສະໝອງເນາະທຸກຄົນ, ປັ່ນລໍ້ໄປຂ້າງໜ້າຕິກໆ. ເຫັນເປັນແບບນີ້ ຂ້ອຍກໍມີເປົ້າໝາຍຄືກັນໃດ໋ທຸກຄົນ. ເຖິງວ່າຈະຊ້າເນາະ, ບໍ່ໄວຄືຄົນອື່ນ, ແຕ່ຂ້ອຍເຊື່ອວ່າ ຄັນວ່າບໍ່ຢຸດເຮັດ, ບໍ່ຢຸດທຳ, ຄ່ອຍໆພັດທະນາໄປ, ເດີນໄປເທື່ອກ້າວເນາະ, ມັນກໍຊິໄປຮອດເສັ້ນໄຊຄືກັນຫັ້ນແຫຼະເນາະ. ເມື່ອຍກໍພັກ, ໜັກກໍຜ່ອນ, ດີເມື່ອຍແລ້ວກໍຕັ້ງຫຼັກສູ້ຕໍ່ໄປ. ແລ່ນບໍ່ໄດ້ກໍໃຫ້ຍ່າງ, ຍ່າງບໍ່ໄດ້ກໍໃຫ້ຄານ, ຄານບໍ່ໄດ້ກໍເກືອກກະເຫຼືອເອົາເນາະທຸກຄົນ. ຄ່ອຍເຮັດຄ່ອຍໄປ, ຂະຫຍັບໄປເທື່ອນ້ອຍເທື່ອນ້ອຍ, ຊີວິດມັນຕ້ອງດີກວ່າເກົ່າແນ່ນອນ. ຂໍເປັນກຳລັງໃຈທຸກໆຄົນທີ່ກຳລັງທໍ້ກຳລັງຖອຍເດີ. ຜູ້ໃດທີ່ໝົດໄຟໝົດແຮງທີ່ຈະສູ້ຕໍ່ໄປ, ຈົ່ງມອງເບິ່ງທີ່ວ່າຄົນທີ່ດ້ອຍກວ່າເຮົາເນາະ, ເປັນຕົ້ນແມ່ນຄົນພິການແບບເຮົາເຈົ້າຂ້ອຍນີ້ແຫຼະ, ກໍຍັງສູ້ຍັງເອົາຊີວິດລອດມາໄດ້ເນາະ. ສູເຈົ້າມີອົງຄະຄົບຖ້ວນ, ມີທັງ 32, ມີມືມີຕີນຄົບ, ໄປໃສມາໃສສະດວກສະບາຍ, ຈັບນັ້ນຈັບນີ້ໄດ້ດ້ວຍຕົວເອງ, ເຮັດຫຍັງໄດ້ເປັນອິດສະຫຼະເນາະ. ພວກຂ້ອຍນັ່ງລໍ້ນັ່ງຫຍັງແບບນີ້, ຈຳກັດບໍລິເວນ, ຈຳກັດສະຖານທີ່, ປານນີ້ພວກຂ້ອຍກໍຍັງເຮັດໄດ້, ພວກຂ້ອຍກໍຍັງສູ້ເນາະ. ກໍບໍ່ມີແຕ່ຂ້ອຍຄົນດຽວດອກທີ່ພິການ ແລ້ວກໍສູ້ຕໍ່, ກໍຍັງມີອີກຫຼາຍໆຄົນເນາະ, ບາງຄົນກໍຕາບອດ, ບາງຄົນແຂນກຸດຂາຂາດ, ເຂົາເຈົ້າກໍສູ້ເນາະ, ສູ້ໄປພ້ອມກັນ, ສູ້ໄປນຳກັນ. ພວກຂ້ອຍກໍປ່ຽນກັນໃຫ້ກຳລັງໃຈກັນແບບນີ້ແຫຼະ. ໃນເມື່ອສູເຈົ້າຍັງມີອົງຄະຄົບຖ້ວນ ກໍຮີບລຸກສູ້ເນາະ. ເມື່ອເມື່ອຍກໍພັກ, ໜັກກໍຜ່ອນ, ດີເມື່ອຍແລ້ວກໍຕັ້ງຫຼັກສູ້ຕໍ່ໄປ. ເພາະທຸກສິ່ງທຸກຢ່າງບົນໂລກໃບນີ້ ມັນບໍ່ມີສິ່ງໃດທີ່ຈະເປັນໄປໄດ້ດັ່ງໃຈເຮົາເບິດທຸກສິ່ງທຸກຢ່າງທຸກຄົນ. ເຮົາຕ້ອງຝຶກຕົວເອງໃຫ້ຮູ້ຈັກຄຳວ່າຜິດຫວັງ, ຄຳວ່າສົມຫວັງ, ເສຍໃຈ, ຄຳວ່າດີໃຈ, ແລະມັນຊິບໍ່ເປັນທຸກໃຈເຮົາ. ອັນໃດໜັກຫຼາຍ ຖືໄວ້, ແບກໄວ້, ມັນກໍເມື່ອຍ, ມັນກໍທໍລະມານຕົວເອງ. ຖິ້ມແດ່ວາງແດ່ກໍດີເນາະ. ເອົາຊີວິດຕົວເອງກ້າວໄປຂ້າງໜ້າ. ມີຫຍັງຢາກເຮັດກໍໃຫ້ຮີບເຮັດຮີບທຳຕອນທີ່ຍັງມີໂອກາດ. ແລະທີ່ສຳຄັນທຸກຄົນເນາະ, ຂໍ້ນີ້ຢາກຝາກໄວ້, ຍັງມີຄອບຄົວ, ໃຫ້ຮັກຄອບຄົວຫຼາຍໆ, ຮັກລູກຮັກເມຍຫຼາຍໆ. ມີໂອກາດໄປທ່ຽວນັ້ນທ່ຽວນີ້ກໍພາຄອບຄົວໄປທ່ຽວໂລດເນາະ. ໃຊ້ຊີວິດໃຫ້ເຕັມທີ່, ແຕ່ບໍ່ຕ້ອງປະໝາດເນາະທຸກຄົນ, ເພາະວ່າຄັນວ່າມັນເກີດຂຶ້ນແລ້ວ, ຄັນບໍ່ເສຍຊີວິດກໍເຈັບເປັນ, ກໍເປັນພິການແບບນີ້, ເສຍທັງເງິນ, ເສຍທັງຄຳ, ເສຍທັງອະນາຄົດ, ເສຍທັງສຸຂະພາບເນາະ. ເພາະວ່າຄົນເຮົາບໍ່ສາມາດຮູ້ອະນາຄົດໄດ້, ຮູ້ພຽງອະດີດ ແລ້ວກໍປັດຈຸບັນ. ທີ່ສຳຄັນຕ້ອງເຮັດປັດຈຸບັນໃຫ້ດີທີ່ສຸດ, ຈຶ່ງຊິບໍ່ໄດ້ມານັ່ງເສຍໃຈໃນພາຍພາກຫຼັງເນາະ. ຂໍເປັນກຳລັງໃຈທຸກຄົນເດີ ແລ້ວກໍຂໍກຳລັງໃຈຈາກທຸກຄົນເຊັ່ນດຽວກັນ. ຖ້າຫາກຄິດວ່າຄລິບນີ້ມີປະໂຫຍດ, ກໍຂໍຄົນລະໜຶ່ງໄລ, ໜຶ່ງແຊ, ກົດຕິດຕາມ ເປັນກຳລັງໃຈ, ຄອມເມັນມາຫຼິ້ນນຳກັນເດີ. ຝາກຄວາມຄິດຮອດຄິດເຖິງ, ທັກທາຍ FC ຝັ່ງລາວຝັ່ງໄທ ແລ້ວກໍຕ່າງປະເທດ. ຄິດຮອດທຸກໆຄົນເດີ.